ໃນທ້າຍອາທິດທີ່ຜ່ານມາ, ກົມນະໂຍບາຍເສດຖະກິດ ແລະ ການເງິນ ກະຊວງການເງິນ ຮ່ວມກັບອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບວຽກງານທົດສອບປະສິດທິພາບການນຳໃຊ້ງົບປະມານເຂົ້າໃນການຄຸ້ມຄອງໄພພິບັດຂອງ ສປປ ລາວ ໂດຍການເປັນປະທານຮ່ວມຂອງທ່ານນາງ ສີສະຫວັນ ດີດາລາວົງ ຮອງຫົວໜ້າກົມເສດຖະກິດ ແລະ ການເງິນ, ທ່ານ ເດວິດ ແບລັກແມນ ຜູ້ປະສານງານສະຫະປະຊາຊາດປະຈຳປະເທດ ແລະ ທ່ານ ອາວເປີ ອາລາດ ທີ່ປຶກສາ ແລະ ຊ່ຽວຊານໂຄງການສຳນັກງານສະຫະປະຊາຊາດດ້ານການຫຼຸດຜ່ອນຄວາມສ່ຽງໄພພິບັດ UNDRR, ມີຕາງໜ້າຈາກຫ້ອງການ, ບັນດາກົມອ້ອມຂ້າງກະຊວງການເງິນ, ພ້ອມດ້ວຍຄູ່ຮ່ວມດ້ານວິຊາການ, ໜ່ວຍງານລັດທີ່ກ່ຽວຂ້ອງ ແລະ ຊ່ຽວຊານຈາກຫ້ອງການຫຼຸດຜ່ອນຄວາມສ່ຽງໄພພິບັດຂອງອົງການສະຫະປະຊາຊາດເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສີສະຫວັນ ດີດາລາວົງ ໃຫ້ຮູ້ວ່າ ໄພນ້ຳຖ້ວມແມ່ນໜຶ່ງໃນຄວາມສ່ຽງທີ່ຮຸນແຮງທີ່ສຸດທີ່ ສປປ ລາວ ພົບພໍ້ໃນປັດຈຸບັນ ແລະ ເປັນສິ່ງທ້າທາຍຕໍ່ສະຖຽນລະພາບຂອງເສດຖະກິດ ແລະ ການເງິນພາກລັດຂອງ ສປປ ລາວ. ໃນໄລຍະຜ່ານມາ, ໄພພິບັດບໍ່ພຽງແຕ່ສ້າງຄວາມເສຍຫາຍໃຫ້ແກ່ໂຄງລ່າງພື້ນຖານເທົ່ານັ້ນ, ແຕ່ຍັງໄດ້ສ້າງຜົນກະທົບໃຫ້ແກ່ວິຖີຊີວິດຂອງປະຊາຊົນ ແລະ ສ້າງຄວາມກົດດັນໃຫ້ແກ່ການເງິນພາກລັດ. ໄພພິບັດເຮັດໃຫ້ລາຍຮັບຂອງລັດຖະບານຫຼຸດລົງ, ເນື່ອງຈາກຖານລາຍຮັບທີ່ເຊື່ອມໂຍງກັບກິດຈະກຳທາງເສດຖະກິດຊະລໍຕົວ. ໃນຂະນະດຽວກັນ, ຄ່າໃຊ້ຈ່າຍພາກລັດກໍເພີ່ມຂຶ້ນຢ່າງໄວວາ ຈາກການສະໜອງເງິນທຶນໃຫ້ແກ່ການຕອບສະໜອງສຸກເສີນຕໍ່ໄພພິບັດ ແລະ ການເພີ່ມຂຶ້ນຂອງຄ່າໃຊ້ຈ່າຍໃນການກໍ່ສ້າງໂຄງລ່າງພື້ນຖານ. ຜົນກະທົບກໍຄືການຂາດດຸນງົບປະມານທີ່ຫຼາຍຂຶ້ນ ແລະ ຄວາມກົດດັນໃນການກູ້ຢືມເງິນເພີ່ມຕື່ມ. ຈຸດປະສົງຂອງໂຄງການນີ້ ເພື່ອເພີ່ມທະວີຄວາມເຂົ້າໃຈຊ່ອງທາງທີ່ໄພພິບັດສ້າງຜົນກະທົບໃຫ້ແກ່ງົບປະມານແຫ່ງຊາດ ແລະ ລະດັບໜີ້ສິນສາທາລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ລັດຖະບານໃນການຄຸ້ມຄອງຄວາມສ່ຽງດ້ານງົບປະມານ, ເຊິ່ງການວິເຄາະທີ່ພັດທະນາພາຍໃຕ້ໂຄງການນີ້ ແມ່ນເຄື່ອງມືທີ່ຊົງພະລັງໃນການວິເຄາະປະເມີນຊ່ອງທາງສົ່ງຜ່ານຜົນກະທົບຂອງໄພພິບັດທີ່ມີຕໍ່ເສດຖະກິດມະຫາພາກ ແລະ ການເງິນແຫ່ງລັດ. ໂຄງການໄດ້ປະສົມປະສານລະຫວ່າງການສ້າງແບບຈຳລອງເສດຖະກິດມະຫາພາກກັບການຈຳລອງສະຖານະການໄພພິບັດ ເພື່ອໃຫ້ເຮົາເຂົ້າໃຈວ່າໄພພິບັດ, ໂດຍສະເພາະນ້ຳຖ້ວມ, ສ້າງຜົນກະທົບຕໍ່ GDP, ລາຍຮັບລັດຖະບານ, ລາຍຈ່າຍລັດຖະບານ, ດຸນງົບປະມານ ແລະ ລະດັບໜີ້ສິນສາທາລະນະແນວໃດ. ຄວາມສ່ຽງໄພພິບັດບໍ່ແມ່ນຄວາມທ້າທາຍດ້ານມະນຸດສະທຳ ຫຼື ຄວາມສ່ຽງດ້ານໂຄງລ່າງພື້ນຖານເທົ່ານັ້ນ, ແຕ່ມັນຍັງເປັນຄວາມສ່ຽງດ້ານງົບປະມານ. ດັ່ງນັ້ນ, ການສ້າງຄວາມເຂັ້ມແຂງໃຫ້ແກ່ການເງິນພາກລັດ ເພື່ອສ້າງຄວາມທົນທານຕໍ່ໄພພິບັດ ຈຶ່ງຈຳເປັນຕ້ອງອາໄສການປະສານສົມທົບດ້ານນະໂຍບາຍຂອງຫຼາຍຂະແໜງການ ເຊັ່ນ ການລົງທຶນ, ກໍ່ສ້າງໂຄງລ່າງພື້ນຖານທີ່ມີຄວາມທົນທານ, ການປັບປຸງກົນໄກສະໜອງທຶນຄຸ້ມຄອງໄພພິບັດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ລະບົບຄຸ້ມຄອງການເງິນແຫ່ງລັດ ເພື່ອສາມາດຕອບສະໜອງຕໍ່ຜົນກະທົບຂະໜາດໃຫຍ່ຈາກໄພພິບັດ. ສະນັ້ນ, ການປະກອບຄຳເຫັນ ແລະ ການແລກປ່ຽນໃນກອງປະຊຸມຄັ້ງນີ້ ຈະເປັນຂໍ້ມູນທີ່ສຳຄັນທີ່ຈະຊ່ວຍໃນການນຳໃຊ້ໝາກຜົນໂຄງການນີ້ໃຫ້ແທດເໝາະກັບຄວາມເປັນຈິງ, ພ້ອມທັງຮັບປະກັນຄວາມສອດຄ່ອງກັບບຸລິມະສິດດ້ານການເງິນພາກລັດ ແລະ ຍຸດທະສາດພັດທະນາຂອງ ສປປ ລາວ.